ແມ່ນຫຍັງຄືສາຍສາກ ເບິ່ງເດີພໍ່ເດີ. ສາຍສາກ ເອົາລົງ ເອົາລົງ ສາຍສາກ. ເຈັດແຕ່ຕອນຈັກໂມງນີ້? ກີ້ນີ້ຫວ່າງເຊົ້າຫວ່າງ. ອໍ ຄືໂທສາຍແທ້ຊັ້ນດອກ. ອ້າວ ຄຳວ່າເຈັບແຕ່ດົນນະ. ໄປ ໄປ ໄປນຳ ຂຶ້ນລົດເດີ ໃຜຊິໄປ. ຕັ້ງໃຈໄວ້ນ້ອງຕຸກ ໄປໂດຍ. ອ້າວ ຂ້ອຍກໍບໍ່ໄດ້ຊ່ອຍຫຍັງ ມີແຕ່ວ່າພາໄປ. ໂອ້ ນັ້ນແຫຼະ ສົ່ງໃຫ້ຮອດ. ຊ່ວຍແດ່ ຊ່ວຍແດ່. ຖ້າມີຫຍັງເກີດຂຶ້ນກໍບໍ່ວ່າກັນ. ເອີ ບໍ່ໃຫ້ຕິ ຂ້ອຍບໍ່ຕິ. ເກີດຂຶ້ນກໍໄດ້ລູກກໍແລ້ວ ໄດ້ຫຼານມາລ້ຽງກໍແລ້ວເນາະ. ເຖິງ ໄປ ໄປ ບັດນີ້ໄປ. ຊິເອົາລົດຈັກຕາມຫຼັງມາບໍ່? ເອີ ຕະດົງຊິເອົາຈັກ. ເອີ ໄປໂຮງໝໍ ໂຮງໝໍໃດ 109 ບໍ່? ຜູ້ຍິງນະ ຫຼືໂຮງໝໍ ໂຮງໝໍເປັນທີ່ຮຽບຮ້ອຍບາດນີ້. ຜົວອຸ້ມເອົາຄືນາງເອກກັບພະເອກໃນໜັງນີ້ໄດ໋ ມັນຈັ່ງຊິຖືກນະ. ຕ້ອງອຸ້ມຈົມຂີ້ແຮ່ນະ. ເອີ ຄ່ອຍໆ ລົງ ຄ່ອຍລົງ ໂຊມເອົາບັດນີ້. ເອີ ໄປ ລົງແຮ່. ເປັນສີບົວ ບໍ່ໄດ້ຜາກ ບໍ່ໄດ້ຫຍັງເລີຍ ບໍ່ໄດ້ຜາກ. ເອົານ້ອຍ ດ່ວນ. ຊິຄອດແບບໃດນີ້ຫັ້ນ? ເອົາ ລາວຍ່າງບໍ່ໄດ້ແລ້ວ. ບໍ່ໄດ້ຜາກ. ບ້ານໃດ ເມືອງໃດ? ຢູ່ເມືອງໄຊບູລີນີ້ແຫຼະ. ບ້ານໃດ? ບ້ານໜອງສັນ ເມືອງສັນ ໜອງສັນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ນ້ອງຕຸກໂທມາ. ລໍ. ໄປກ່ອນ. ຮັລໂຫຼ ບ່າວ ນ້ອງເຈັບທ້ອງແລ້ວ. ເຈັບທ້ອງແລ້ວ. ຕຽມເອົາເດີ ສາຊິໄປເດີ. ໂດຍ ໂດຍ. ໄປເຮືອນເຈົ້າເລີຍບໍ່? ໂດຍ. ໂອເຄຊະ. ໂດຍ. ໂອເຄພີ່ນ້ອງ. ພີ່ນ້ອງເອີຍ ສະບາຍດີ ດ່ວນຕອນເຊົ້າ ມື້ນີ້ວັນທີ 17 ທາງນ້ອງຕຸກເພິ່ນໄດ້ໂທມາຫາບ່າວບອດແຕ່ເຊົ້າ ພີ່ນ້ອງເອີຍ ວ່າເຈັບທ້ອງຊິຄອດວ່າຊັ້ນ ເພິ່ນຂໍຄວາມຊ່ວຍເຫຼືອ ໃຫ້ພາເພິ່ນໄປແດ່. ດຽວຊິພາເພິ່ນໄປ ແຕ່ວ່າເຮົາກໍຄືວ່ານະ ເຮົາບໍ່ໄດ້ມີເງິນອອກ ແຕ່ວ່າເຮົາພາໄປໄດ້ ເງິນເພິ່ນຢາກເອົາໃສກໍແລ້ວແຕ່ເພິ່ນ ອັນນີ້ກໍໄດ້ເນາະ. ເອົາ ສະບາຍດີ FC ລືມສະບາຍດີຈັກວ່າເນາະ. ເອົາ ໃຫ້ມາຊວນບ່າວໂອລິກ່ອນ ໄປ. ເອີ ນ້ຳນະເບິ່ງນະ. ອ່ະ ພີ່ນ້ອງເອີຍ ຕອນນີ້ກໍບ່າວໂອລິເພິ່ນກຳລັງກະກຽມຕຽມເຄຍເດັກນ້ອຍ ບາງຄົນກໍຍັງບໍ່ໄດ້ລ້າງໜ້າຢູ່ ຕອນເຊົ້າຕື່ນໃໝ່. ອ້າວ ພີ່ນ້ອງ ອ່ະ ສະບາຍດີ FC ແດ່ ບ່າວໂອລິ. ສະບາຍດີ ນີ້ເດ້ ສະບາຍດີ ຕື່ນນອນ ກຳລັງຕື່ນ. ນ້ອງຕຸກໂທມາ ກໍເລີຍຊວນບ່າວໂອລິໄປແຕ່ເຊົ້າ. ລາວວ່າໃຫ້ໄປສົ່ງບໍ່? ລາວວ່າໃຫ້ໄປສົ່ງໃຫ້. ລາວເຈັບທ້ອງບໍ່? ລາວເຈັບທ້ອງເລີຍລູກ. ເອີ ຈຳເປັນແລ້ວເນາະ. ໃນເມື່ອເພິ່ນຂໍຄວາມຊ່ວຍເຫຼືອມາ ຄວາມຊ່ວຍເຫຼືອແລ້ວເດ້. ຢ່າລ້ຽງໄວ້ຫຼາຍໃນບ້ານນະ ຄັນບໍ່ດີ. ບ້ານນັ້ນລົດ 125 ເສຍອີກຄືນນີ້. ໂອ້ຍ ພັນແບບນີ້ຈະຂີ້ຮ້າຍຢູ່ຫັ້ນ ພັນແມ່ກິນຂີ້ຕົມຄືນນີ້. ຄ່ອຍໄປຄ່ອຍມາແລ້ວຄັບ. ບ່າວໂອລິກໍຍັງບໍ່ໄດ້ຊ່ວຍໜ້າບໍ່ໄດ້ນີ້ ຮະ. ຄິດເບິ່ງແລ້ວກໍຈັກເພິ່ນຊິເອົາເງິນເອົາຄຳນີ້ໃດ ພວກອັນພໍ່ຈ່ອຍນ້ອງຕຸກກໍໄດ້ ໄປເບິ່ງຊີວິດລາວໃຊ້ແຕ່ລະມື້. ພໍ່ລາວມາຢູ່ນຳບໍ່? ແມ່ນ ພໍ່ລາວມາຢູ່ນຳ. ຢ່າລ້ຽງໄວ້ຫຼາຍນະ ໄອ້ບອດ ຄ່ອຍນີ້ ຮະ ຂັບລົດ ກໍຄ່ອຍຢູ່. ພີ່ນ້ອງເອີຍ ລໍເບິ່ງວ່າຊິເປັນຈັ່ງໃດເນາະ ບ່າວບໍລິກ. ແລ້ວທາງພຸ້ນ ທາງກໍສັ່ນພີ່ນ້ອງເອີຍ ຕື່ນຕອນເຊົ້າຕາເວັນກຳລັງຊິດູນເນາະ. ບ່າວບໍລິກ ງົວກໍຫຼາຍແທ້ນີ້ ຄົນບໍ່ໄດ້ຫຼາຍເຂົ້າຄອກບໍ່? ທາງມັນກໍຍາກແດ່ ມັນໄປເພື່ອຊິຮອດພີ່ນ້ອງ. ຄັນທາງດຳເບິດ ໄຄຢູ່ນີ້ມັນເປັນທາງແດງ ເປັນໄກເຕີບທາງແດງເນາະ 4-5 ກິໂລພຸ້ນນະມາ ຈາກທາງດຳໄປບໍ່ໄກ. ທຳມະມຳ ແຕ່ໝູຫຼາຍແທ້ນີ້ ຊື້ເລກບໍ່ຄືນນີ້. ຊື້ເລກຫ້ອຍ ເອີຍ ຊື້ເລກນັ້ນ ຊື້ 83 ມັນອອກ 82 ເດ້ ມັນລົດລົງແຕ້ມໜຶ່ງ. ດ່ານເນາະ ສຽວສີດໄດ້ບໍ່? ຄົນໂປດໄວ້ແລ້ວ ນົກກໍໄດ້ ບໍ່ ທັງອີ່ຫຼີເຮົານະ ພັນເດັກເຕີບແລ້ວວ່າ ພັນກ່ຽວກັບລົດອັນລຽບໄທເດ້ ສຽວສີດຂະໜາດເນາະ ພັນກ່ຽວກັບລົດລຽບໄທ. ແລ້ວແມ່ນພວກຜູ້ເຖົ້າກໍຊື້ ກໍຊື້ຂຶ້ນຊື້ລົງນະ ຖືກຢູ່ໄດ໋. ໂອ້ຍ ໄປໃຫ້ FC ເບິ່ງແບບໃດລະ ເບິ່ງທາງສັ່ນ. ພີ່ນ້ອງເອີຍ ຕອນນີ້ກໍມາຮອດຈອດເຖິງເຮືອນນ້ອງຕຸກແລ້ວ. ປູສາດກ່ອນ ປູແລ້ວບໍ່? ປູແລ້ວ ປູມານີ້ເນາະ. ໂອ້ ເຮັດໄດ້ເຮີ້ຍ ເອົາ ອຸ້ມ ອຸ້ມຂຶ້ນ ອຸ້ມຂຶ້ນ ອັນປູຜົວນະ ນີ້ເນາະ. ເອີ ຍໍ ຍໍໄດ້ ເອີ ນີ້ມັນຈົມໄດ້. ເອີ ນັ່ງນີ້ກ່ອນລູກ ຈະຂຶ້ນ ຂຶ້ນກ່ອນ ມັນຍັງສາຍສາກ ເບິ່ງເດີພໍ່ເດີ ສາຍສາກ ເອົາລົງ ເອົາລົງ ສາຍສາກ ເຈັດແຕ່ຕອນຈັກໂມງນີ້? ກິນນີ້ຫວ່າງເຊົ້າ ຫວ່າງ ອໍ ຄືໂທສາຍແທ້ຊັ້ນດອກ. ອ້າວ ຄຳວ່າເຈັບແຕ່ດົນນະ ໄປ ໄປ ໄປນຳ ຂຶ້ນລົດ ຂຶ້ນລົດເດີ ໃຜຊິໄປ. ຕັ້ງໃຈໄວ້ນ້ອງຕຸກ ໄປໂດຍ. ເອົາ ຂ້ອຍກໍບໍ່ໄດ້ຊ່ອຍຫຍັງ ມີແຕ່ວ່າພາໄປ ເອີ ນັ້ນແຫຼະ ສົ່ງໃຫ້ຮອດ ຊ່ວຍແດ່ ຊ່ວຍແດ່ ຖ້າມີຫຍັງເກີດຂຶ້ນກໍບໍ່ວ່າກັນ. ເອີ ບໍ່ໃຫ້ຕິ ຂ້ອຍບໍ່ຕິ ເກີດຂຶ້ນກໍໄດ້ລູກຫັ້ນແຫຼະ ໄດ້ຫຼານມາລ້ຽງຫັ້ນແຫຼະເນາະ ເຖິງ ໄປ ໄປ ບັດນີ້ໄປ ຊິເອົາລົດຈັກຕາມຫຼັງມາບໍ່? ເອີ ຕະໂດດຊິເອົາຈັກ ໄປ ເອີ ໄປໂຮງໝໍ ໂຮງໝໍໃດ 109 ບໍ່? ຜູ້ຍິງນະ ຫຼືໂຮງໝໍເມືອງ? ໂຮງໝໍເມືອງເນາະ ສາວຈອຍ ໂຮງໝໍເມືອງເນາະ ເມືອງ ເອີ ໄປ ໂອເຄ ໂອເຄ ຂຶ້ນລົດ. ພໍ່ໄດ້ບໍ່ໄດ້ໄປບໍ່? ບໍ່ ໃຫ້ໄປ ໄປຕາມຫຼັງ. ອໍ ໂອເຄ ໂອເຄ ໄປຕາມຫຼັງ ຄັນ 109 ມັນໄກ ມັນອື່ນດອກ ມັນຍາກ ມັນກໍພໍໆກັນຫັ້ນລະ ບໍ່ໄດ້ໄກລື່ນກັນນະ ມັນສຸຄົນ ໄປ ໄປ ເອົາ ຂຶ້ນລົດເດີ ໃຜຊິໄປ ເອົາເຄື່ອງເບິດຄົບແລ້ວ ເອົາຜ້າເອົາຫຍັງພ້ອມເດີ ໜາວເດ້ ຂີ່ລົດນະ ຕອນເຊົ້າແບບນີ້. ໂຕ ບາດ ນັ້ນພີ່ນ້ອງເນາະ ຂຶ້ນລົດ ເອົາ ຕ້ອງຂຶ້ນລົດ ເອົາ ພີ່ນ້ອງເນາະ ບາດນີ້ ມີແຕ່ວ່າອອກລົດບາດ ເຫດດ່ວນອີ່ຫຼີ ບໍ່ແມ່ນດອກເຫດຮ້າຍ ກໍເຫດດ່ວນ ເຫດດ່ວນ ອັນນີ້ ນ້ອງ ນ້ອງຕຸກໂທດ່ວນເນາະ ເຮົາກໍຫາກໍບອກອັນ ວານນີ້ ຕອນແລງວານນີ້ເດ້ ຈະໂທຫາລາວບໍ່? ບອກວ່າໃຫ້ອັນ ມີຫຍັງໂທມາໂລດເດີ ຄ່ອຍກ່ອນ ຄ່ອຍກ່ອນ ບໍ່ຕ້ອງເກງໃຈ ມັນແບບວ່າເຮົາ ເຈົ້າເຂົ້າມາເຫັນລະມັນອີ່ຕົນເດັກນ້ອຍເນາະ ອີ່ຕົນ ເປັນຕາອີ່ຕົນ ບໍ່ແມ່ນອັນອື່ນດອກ ເພາະວ່າຖາມວ່າລົດລ້າງພາຫະນະເດ້ວ່າ ບໍ່ມີແລ້ວ ວ່າຊິເອົາລົດໄຖໄປ ໂອ້ຍ ລົດໄຖມັນນັດຮອດແລ້ວກໍມັນເຕັ້ນ ເພາະອັນນີ້ກະຊ່ວຍສຸດຄວາມສາມາດ ບ່ອນຊ່ວຍນີ້ແຫຼະ ຊ່ວຍສຸດຄວາມສາມາດ ບ່ອນວ່າພາໄປນີ້ແຫຼະ ເພາະວ່າຄັນຊິເງິນຊິຄຳມັນບໍ່ມີໃດ ຄືເວົ້າຕົງໆໂລດເນາະ ເອົ້າ ແກ່ລົດໂຄລາວໄດ້ນະ ໄປ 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 ແກ່ລົດໂຄລາວ ເອົາ ພີ່ນ້ອງ ບາດນີ້ບ່າວລີຊິໄດ້ຂໍໂຕກ່ອນເດ້ ຮະ ຈະໄດ້ ໂຮງໝໍໄຊບູລີ. ຮູ້ຈັກທາງບໍ່? ໃຜໄກກັບເຊໂນນະ? ຖາມເດີ. ເອີ ໄປບາງນາວບໍ່? ໄປທາງນີ້ບໍ່? ໄປໂຄ້ງ ໂຄ້ງ ສາໂຄ້ງ. ໃຜຊິໄປ ໄປພຸ້ນບໍ່? ເອີ ໂຄ້ງ ໂຄ້ງ ໂຄ້ງ. ຢູ່ທ່າແຂກບໍ່? ບໍ່ແມ່ນ ເມືອງໄຊບູລີ ທາງສາມແຍກ ທາງນາວນະ. ວິດບໍ່? ວິດ ບໍ່ວິດແລ້ວ ເລີຍຖອຍ. ໂຮງເຮືອເຈົ້າມັນກວ້າງເນາະ. ຮະ? ປ່ຽນແຜນບາດນີ້. ກໍລົດເກັງວິດນີ້ເນາະ. ໂດຍ ມັນນ້ອຍເນາະ. ໄປໂຮງໝໍເມືອງໄຊບູລີ ບາດນີ້ເພິ່ນຊິໄປພຸ້ນ. ໄປໃສກໍໄປ ພີ່ນ້ອງເອີຍເນາະ. ວ່າຊິເອົາໄປເຊໂນ ເພິ່ນວ່າລຶ້ງທາງນີ້ເນາະ. ເວົ້າອີ່ຫຼີ ຮູ້ຈັກບໍ່ຢູ່ນີ້? ບໍ່ຮູ້ຈັກແລ້ວ ມີແຕ່ວ່າຖາມເພິ່ນໄປຫັ້ນແຫຼະ. ຕັ້ງຢູ່ບ່ອນໃດລະ? ເມືອງໄຊບູລີ ກໍໂຮງໝໍບາງນາວ ນາແດງ ທາງພາກນາແດງໄປພຸ້ນລະ. ແຕ່ວ່າເຊໂນນີ້ຊິໃກ້ກວ່າເດີ ວ່າດີກວ່າ. ຂ້ອຍກໍວ່າຢູ່ ກໍຢ່າແຫຼະ ເພິ່ນມັກໄປທາງນີ້ເນາະ ແຕ່ວ່າທາງມັນກໍດີແລ້ວໃດ ເພິ່ນແປງລະ. ໂອເຄ ນີ້ ບາດນີ້ ທາງຊິເປັນຈັ່ງໃດອັນນີ້ເນາະ ເຮົາບໍ່ເຄີຍໄປທາງນີ້. ໂອ້ ດີຢູ່ ໂຕນີ້ກໍໄດ້ ເພິ່ນແປງລະ ເຮົາໄປມື້ນະ ເຄີຍໄປຢູ່. ແມ່ນບໍ່? ແຕ່ວ່າເຮົາກໍແລ່ນບໍ່ໄວປານໃດ 60 ກໍແລ່ນປະມານ 60 ພໍ ມັນ ຢ້ານເພິ່ນໜາວເນາະ. ໜາວ ແລ້ວກໍປູ່ຍ່າເພິ່ນກໍເຕັມທີ່ຢູ່ໃດ໋ ກັບລູກໃພ້ເພິ່ນ ພີ່ນ້ອງເນາະ. ເພິ່ນກໍອີ່ຕົນແລ້ວ ເດັກນ້ອຍແຮງເລີຍ ນ້ອງກະຕຸກນະ ບໍ່ຮອດບໍ່ 14 ດຽວນີ້ເນາະ ຊິຫວ່າງນີ້ບໍ່ຈັກ 15 ຍັງວ່າ ແລ້ວເພິ່ນໂອ້ຍຍັງ ຮະ? ແນມຫຼັງໆ ນີ້ນະ ເຮົາກໍບໍ່ຮອດແນມແວ່ນຢູ່ ພີ່ນ້ອງ. ເອົາລົງຄືຫຍັງ ເພິ່ນມີຫຍັງເພິ່ນກໍເຄາະລະ. ເຄາະໄດ້ ຄົນບໍ່ໄດ້ຈັກໄດ້. ຮະ? ບໍ່ໄດ້ຈັກໄດ້. ເຄາະ ບໍ່ເຄາະໄດ້. ຕິດຕາມຕໍ່ໄປເດີພີ່ນ້ອງເນາະ ເຮົາໄປສົ່ງເພິ່ນແລ້ວ ເຮົາກໍໜ້າຈະໄດ້ກັບເນາະ. ເພາະວ່າເລື່ອງອັນນັ້ນແລ້ວ ຈັ່ງວ່າກັນອີກທີພີ່ນ້ອງເນາະ. ຜູ້ໃດທີ່ວ່າ FC ທີ່ວ່າຍັງອີ່ຕົນນ້ອງຕຸກຢູ່ ກໍຢາກໃຫ້ຄວາມຊ່ວຍເຫຼືອ ກໍຍິນດີຄືເກົ່າເດີພີ່ນ້ອງເນາະ. ສະບາຍດີພີ່ນ້ອງ. ຄືບໍ່ອັນ ເປີດມັນຕິ ໄປເຊໂນເນາະ. ຢ່າແຫຼະ ມັນຈະໃກ້ເນາະ. ນີ້ຈະທ່າແຂກພຸ້ນນະມາ. ບໍ່ແມ່ນ. ເພິ່ນມັກໄປທາງນີ້ ໄປທາງນີ້ແລ້ວແຕ່ເພິ່ນ. ເຊໂນນີ້ ພໍດີເຂົາຜ່າຄອດ ວ່າຍັງຮອດຊິສົ່ງລົງແຂວງບໍ່ໄດ້ນີ້. ອັນນີ້ຈັກຊິສົ່ງໄປທາງໃດເນາະ. ເຂົາຊິສົ່ງລົງ ອັນນີ້ກໍຊິຢ້ານສົ່ງລົງແຂວງ. ແຂວງສະຫວັນ ມັນນ້ອຍ ເອີ ນີ້ມັນນ້ອຍ ຜ່າຄອດກໍມີແຕ່ສົ່ງລົງແຂວງພຸ້ນລະ. ເຊໂນມັນເຮັດບໍ່ໄດ້ ພີ່ນ້ອງ ມັນເຮັດໄດ້ຢູ່ ແຕ່ມັນ ເຂົາບໍ່ຢາກເຮັດ ຈະຈຳໄດ້ວັນແລກ ເຄື່ອງເບຣກເດ້. ເຂົາແປງແລ້ວຈຸດນີ້ກໍເນາະ. ແລ້ວເປັນຫຍັງລົດເຕັ້ນກະທຶກຢູ່ທຳໄມ ໃນຢ້ານບັກທຸກຄອດຢູ່ເຫັນ ຢາງມັນແຂງ ສູບ 3 ໂລວານນີ້ ສັ່ງມັນທ່ຽວຫົວເລີຍເຕັ້ນ. ຕົກກະແທກນ້ອຍໆ ເຫຼືອງໝົດແລ້ວເນາະ. ລາວເຈັບແຮງ ຊິໃຫ້ຄອດເອງ ຈັກຊິຄອດແບບໃດແລ້ວ. ບໍ່ແພດ ອັນ ບໍ່ໄດ້ອອກຫຼາຍມື້ແລ້ວເນາະ ພໍ່ນ້ອງແພດນະ. ມັນຄາເຮັດ ຕັ້ງໃຈຂັບລົດພີ່ນ້ອງເອີຍ. ໂຮງໝໍເມືອງໄຊບູລີ ເຈົ້າຕັ້ງ ເບິ່ງດູເບົາເລີຍ ໂທລະສັບມັນໄປຮອດໃສ. ຈ່າຍ ດຽວນີ້ມັນຈ່າຍໂຄສະນາ. ຈ່ອຍເນາະ. ເອີ ເມຍອັນພໍ່ນ້ອງຕຸກນະ ແມ່ນ ເມຍບ່າວຈ່ອຍ ເມຍພໍ່ນ້ອງຕຸກນະ. ອ້າວ ພໍ່ນ້ອງຕຸກຊິຮູ້ຈັກທາງບໍ່ບາດນີ້ ຄືວ່າເວົ້າຈະໄປໂຮງໝໍເມືອງ ແລ້ວມັນຂະຫຼາດມາພີ້. ຢ່າກັນແລ້ວເນາະ. ລາວກໍຊິເຂົ້າໃຈຢູ່ພຸ້ນຄືກັນນີ້ເນາະ. ຢູ່ໃສວ່າແລ້ວ ເພື່ອເຈີກັນອີກ ບາດນີ້ຍັງຖຽງເນາະ. ກັບໄປກັບມາເຊໂນພີ້ມັນໄກນະ. ອັນນີ້ແລ້ວແຕ່ເພິ່ນຕັດສິນໃຈໄດ໋ພີ່ນ້ອງ ເພິ່ນອາດຊິຮູ້ຈັກທາງນີ້ເນາະ. ເພາະວ່າເຮົາເປັນຜູ້ພາໄປ ເພາະວ່າເພິ່ນຕັດສິນໃຈໄປພີ້ ຄັນເຮົາໄປພຸ້ນແລ້ວມັນຊິຜິດໃຈເພິ່ນເນາະ. ວ່າເຮົາຮູ້ຈັກພັດ ຫຼາຍຢູ່ນະ ຕອນນີ້ນະ ເຂົາແປງຂຸມເນາະ. 60 60 ໄຮແລນ 60 ມາແປງໃໝ່. ແມ່ນ ແລ່ນໄວບໍ່ໄດ້ເດ້ ເຂົາແປງໃໝ່ ເຂົາຮ້າຍເດ້ ທາງເຂົາຊິເພ. ນ້ອຍແຮງເລີຍ ທ້ອງມັນໃຫຍ່. ແລ້ວກໍເຫຼືອງໄປແລ້ວ. ໂອ້ ພີ່ນ້ອງເບິ່ງຖະໜົນຫຼັງ ຄືຊິໜາວແລ້ວ ນັ່ງຢູ່ນອກເນາະ. ຄັນເຮົາມານັ່ງຢູ່ນອກມັນຮ້ອນວ່າ ໃນ ນັ່ງຢູ່ໃນບໍ່ໄດ້ເດ້ ຄົນທ້ອງມັນຕ້ອງຢຽດເດ້. ຕ້ອງໄດ້ຢຽດເນາະ. ເອີ ຕ້ອງຢຽດ ເພື່ອລາງເທື່ອຄອດເທື່ອຫຍັງໄດ້. ມັນຢູ່ໃສລະ? ທ່າແຂກພຸ້ນແຫຼະ. ແມ່ນ ໂຮງໝໍເມືອງກໍຢູ່ໃນເມືອງນີ້ແຫຼະ. ທາງແຖວແຍກນາແດງນີ້ແຫຼະ. ດຽວມັນຊິຮອດແລ້ວເດ້ຊັ້ນນະ. ເອີ ລະຫວ່າງລັກໄພຫຼາຍໆ ອັນນີ້ ຄ່ອຍໆ ຕົວເມືອງໄຊບູລີເຮີ້ຍ. ອ່ະ ຄລິບນີ້ຊິຈົບຄລິບນະ ເວົ້າເລີຍ ຈົບເດ້. ມັນຮອດໂຮງໝໍເປັນທີ່ຮຽບຮ້ອຍບາດນະ. ຜົວອຸ້ມເອົາຄືນາງເອກກັບພະເອກໃນໜັງນີ້ໄດ໋ ມັນຈັ່ງຊິຖືກນະ. ຕ້ອງອຸ້ມຈົມຂີ້ແຮ່ນະ. ເອີ ຄ່ອຍໆ ລົງ ຄ່ອຍລົງເລີຍ ໂຊມເອົາບາດນີ້. ເອີ ປຶ້ມຝາກນ້ອງຖືມາບໍ? ປຶ້ມສີບົວ ບໍ່ໄດ້ຝາກ ບໍ່ໄດ້ຫຍັງເລີຍ ບໍ່ໄດ້ຝາກ. ເອົານ້ອຍ ດ່ວນ ຊິຄອດແບບໃດນີ້ຫັ້ນ? ເອົາ ລາວຍ່າງບໍ່ໄດ້ແລ້ວ. ບໍ່ໄດ້ຝາກຂອງ. ບ້ານໃດ ເມືອງໃດ? ຢູ່ເມືອງໄຊບູລີນີ້ແຫຼະ. ບ້ານໃດ? ບ້ານໜອງສັນ ເມືອງສັນ ໜອງສັນເພັງແຮງ. ມາຝາກຂອງ ອັນຕະລາຍໃນແບບນີ້ໄດ໋. ຄົນເພິ່ນແຮງນ້ອຍຢູ່. ຮະ ຊ່ອຍເຕັມທີ່ ທ່ານໝໍກໍໄດ້. 15 ປີ 15. ເຈົ້າເຮັດແນວນີ້ນະ ເຮັດແນວໃດ ພໍ່ຊິໄດ້ສົ່ງຕໍ່ແລ້ວ ແບບນີ້ຫາພໍ່ກໍບໍ່ກ້າລະ ຝາກທ້ອງກໍບໍ່ໄດ້ຝາກ ແຖມອາຍຸບໍ່ທັນລະຄອດ. ທ່ານໝໍເພິ່ນບໍ່ກ້າຄອດໃຫ້ ເຮັດຈັ່ງໃດບາດນີ້? ຜູ້ພາເພິ່ນໄປຝາກທ້ອງ ເພິ່ນໄປແລ້ວ ຄັນຍິງຕົງຄາຊິໂນ ຄັນເຂົາຝາກຕໍ່ກໍມັນລົງໂຮງໝໍແຂວງ ມັນກໍຊິງ່າຍນີ້ ກັບໄປໄກເດ້ບາດນະ. ຄັນເພິ່ນສົ່ງຕໍ່ແລ້ວຍິງລົງໂຮງໝໍແຂວງພຸ້ນເດ້ບາດນະ ສະຫວັນພຸ້ນເດ້. ໄປນຳແມ່ເພິ່ນຮ້ອງສາມີ. ຫຶ ລຳບາກແລ້ວ. ໂອ້ຍ ເພິ່ນບໍ່ພາຢູ່ພີ້ນະ ຄຳວ່າໂຮງໝໍເມືອງພຸ້ນ. ບໍ່ ຢ້ານວ່າມັນຊິເກີດງ່າຍ ຄືມັນເວົ້າບໍ່ເປັນອອກເປັນ. ໂອ້ຍ ບໍ່ມີຜູ້ຊາຍ ມັນເປັນເດັກນ້ອຍ ເຮົາເວົ້າກັນໄດ້ແຕ່ເລື່ອງຢູ່ໃນເຮືອນ ມັນບໍ່ອອກງ່າຍໆ. ຂະໜາດເຮົາອາຍຸ 20 ປີ ຍອມແລ້ວແຕ່ເພິ່ນແລ້ວ ຄັນເພິ່ນໃຫ້ສົ່ງກໍພາໄປໂຮງໝໍແຂວງພຸ້ນແຫຼ້ວ. ໄປໂຮງໝໍແຂວງ ຫຼືບໍ່ ຫຼືວ່າໂຮງໝໍກົມ? ຮະ? ໄປ ຄົນເພິ່ນແຮງນ້ອຍຢູ່ບ້ານ. ເອີ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນວິນິດໄສ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນວິນິດໄສເນາະ. ມາຫາໝໍ ທຳມະດາເອີເນາະ ເຮົາບໍ່ຮູ້ໄດ້ຊະ. ເພິ່ນຊິວ່າໃດກໍແລ້ວແຕ່ເພິ່ນເດີ. ຄວນເຮັດຈັ່ງໃດບາດນີ້ ລໍຄຳຕອບຈາກເພິ່ນແຫຼະເນາະ. ແມ່ນຊິນ້ອຍໃຫ້ແລ້ວລະຫວານະ. ນ້ອຍຄົນລະນ້ອຍຕິ ບໍ່ວ່າເລີຍ ຊິກະບໍ່ໄຫວໂລດ ນ້ອຍຄົນລະນ້ອຍ. ຜ້າອ້ອມຜ້າຕຸ້ມເອົາມາເລີຍ. ຮະ? ຜ້າອ້ອມ ແໝ ຍັງບໍ່ໄດ້ມີໃຜໄປເອົາ ແມ່ເອົານຳເພິ່ນແລ້ວ. ໃຫ້ເພິ່ນຫາເອົາມາແລ້ວຈັ່ງຫາຈ່າຍນຳຫຼັງ. ເອີ ຜ້າແພຕຸ້ມກໍບໍ່ມີບໍ? ບໍ່ມີແລ້ວ ບໍ່ມີ ຜ້າອ້ອມຜ້າແພເລີຍ. ບໍ່ ຍັງບໍ່ໄດ້ມີຫຍັງນະ. ບໍ່ໄດ້ຕຽມຫຍັງເນາະ. ເອົາມານຳເພິ່ນນະ ມີບໍ່ຊິຈ່າຍເອົານີ້. ອ່ະ ເກີດບໍ່ ບໍ່ເວົ້າອີກບໍ? ຮະ? ເກີດແລ້ວນີ້ບໍ? ແມ່ນແລ້ວ ເດັກນ້ອຍໄຫ້ແລ້ວນະ. ໂອ້ ສຽງລູກເປັນເຈົ້າບໍ? ແມ່ນບໍ? ດີໃຈ ຄົນບໍ່ດີໃຈວ່າມັນໄຫ້ແລ້ວ ຈຸ້ມເອົາວ່າ ຄືຊິແລ້ວໄວແທ້ເດີ. ເອີ ໂອ້ຍ ຈຸ້ມແລ້ວ. ສາທຸ ຂໍໃຫ້ປອດໄພເດີນ້ອງໄຊເນາະ. ໂດຍ ກໍວ່າຊິໄປວຽກນະມື້ເຊົ້າ. ເຈົ້າຊິໄປວຽກລະ? ໂດຍ ເພິ່ນບອກກະທັນຫັນວ່າເຈັບທ້ອງ ວ່າຊິນ້ອຍກໍຊິໄປວຽກແລ້ວ.